ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນຢູ່ທີ່ສະໜາມເນາະ ເຂົາເຈົ້າເຮັດບຸນແຂ່ງກອງປືນເດີ. ຊິເມືອແລ້ວ. ຍັງບໍ່ແລ້ວເທື່ອເນາະ ແຂ່ງກອງນະ. ເຂົາເຈົ້າຈະອ້ອມເຕັມ. ອັນນີ້ແມ່ນພິທີແຂ່ງກອງເດີ. ເຂົາເຈົ້າຕີຢູ່ໃນຫັ້ນເດີ. ຊິພາຄົນເຂົ້າໄປເບິ່ງ ເຂົ້າໄປເບິ່ງກອງເຊຍພີ່ນ້ອງ. 25 ຄະແນນ. ຜູ້ທີສອງ ໃຫ້ບັນດານ 27. ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນຢູ່ທີ່ສະໜາມເນາະ ເຂົາເຈົ້າເຮັດບຸນແຂ່ງກອງປືນເດີ. ຝົນຕົກບໍ່ເຊົາເນາະ ເດີ່ນເປື້ອນເປື້ອນ. ຝົນຕົກປ່ອຍໆຕະຫຼອດເລີຍມື້ເຊົ້າ. ໂອ້ ຕາຍແລ້ວ. ໄອສຄຣີມເນສເລ່ ໄອສຄຣີມເນສເລ່ ມາແລ້ວ ມາເລີຍ ອະລ່ອຍກັນ. ຊິເມືອແລ້ວ. ຍັງບໍ່ແລ້ວເທື່ອເນາະ ແຂ່ງກອງນະ. ກໍໄປເບິ່ງບັນຍາກາດເນາະພີ່ນ້ອງ ທາງໃນເຂົາເຈົ້າຈະອ້ອມເຕັມ. ອັນນີ້ແມ່ນພິທີແຂ່ງກອງເດີ. ເຂົາເຈົ້າຕີຢູ່ໃນຫັ້ນເດີ. ຊິພາຄົນເຂົ້າໄປເບິ່ງ. ເຂົ້າໄປເບິ່ງກອງເຊຍພີ່ນ້ອງ. ອັນນີ້ຄູ່ທີຫ້າ ພົບກັນລະຫວ່າງບ້ານດອນຄູນ ແລະ ບ້ານນາມ່ວງ. ເອົາ ກະກຽມຄູ່ຕໍ່ໄປ ເປັນການພົບກັນລະຫວ່າງ ໃຕ້ ອັນນີ້ເປັນຮອບທີສອງຂອງຄູ່ທີໜຶ່ງເນາະ. ຖ້າຫາກວ່າເສຍນີ້ຖືວ່າຕົກເລີຍເດີ. ກຽມເອົາກອງຂຶ້ນທົ່ວໃນທັງສອງບ້ານ ຄືບ້ານນາຝາຍ ແລະກະບ້ານແດດ. ຂໍອະນຸຍາດແຈ້ງຜົນການໃຫ້ຄະແນນຂອງກອງພົບກັນລະຫວ່າງບ້ານດ່ານ ແລະ ບ້ານແຄນອອກມາແລ້ວ. ຜົນການໃຫ້ຄະແນນຂອງຄະນະກຳມະການທັງສາມໂຕະ ໂຕະທີໜຶ່ງ ໃຫ້ບ້ານດ່ານ 27 ຄະແນນ. ເບິ່ງອັນນ່າ ກ່ອນກັບຫຼັງພີ່ນ້ອງ ກອງເຊຍບ້ານນາເປື່ອຍເດ້ ເຂົາເຈົ້າຈະໄດ້ໃສ່ເສື້ອສີສົ້ມໆເນາະ. ມັນມຶນແລ້ວມັນອັນຫຼຸດ. ແຕ່ວ່າບ້ານເຮົາໄດ້ຫຼາຍຮອບແລ້ວເນາະ.